ວັດນາໂພຄອຍ ບ້ານນາຄວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກະກຽມຈັດງານບຸນກະຖິນສາມັກຄີປະຈຳປີ 2025 ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 17 ຫາ 18 ຕຸລານີ້ ເພື່ອຮ່ວມສືບສານປະເພນີອັນດີງາມຕາມຄຳສອນຂອງພະພຸດທະເຈົ້າ ແລະ ທະນຸບຳລຸງພະພຸດທະສາສະໜາພາຍໃນວັດ. ຍາທ່ານ ສີທົນ ຕິດສະວັງໂສ ເຈົ້າອະທິການວັດນາໂພຄອຍ ບ້ານນາຄວາຍ ໄດ້ໃຫ້ຮູ້ວ່າ ບຸນກະຖິນແມ່ນໜຶ່ງໃນພິທີບຸນທີ່ສຳຄັນຫຼາຍຂອງພຸດທະສາສະນິກະຊົນ ເພາະເປັນການຖວາຍຜ້າກະຖິນໃຫ້ແກ່ພະສົງທີ່ຈຳພັນສາ, ເຊິ່ງເປັນການສະແດງອອກເຖິງການສົ່ງເສີມພຸດທະສາສະໜາ ແລະ ເພີ່ມພູນບຸນບາລະມີໃຫ້ແກ່ຜູ້ຖວາຍ. ນອກນັ້ນຍັງເປັນການໃຫ້ໂອກາດປະຊາຊົນໄດ້ມາພົບປະສົນທະນາ ເພື່ອເພີ່ມຄວາມສາມັກຄີ ແລະ ຮ່ວມສ້າງສັນສິ່ງດີໆຕື່ມອີກ. ສຳລັບງານຈະເລີ່ມຈັດຂຶ້ນໃນວັນທີ 17 ຕຸລາ 2025 ກົງກັບມື້ແຮມ 10 ຄ່ຳ ເດືອນ 11 ລາວ ພ.ສ. 2568 ເປັນມື້ຕັ້ງກອງບຸນເວລາ 16 ໂມງ 00 ນາທີ. ພິທີສູດປະລິດຕະມຸງຄຸນໃນວັນທີ 18 ຕຸລາ ກົງກັບມື້ແຮມ 11 ຄ່ຳ ເດືອນ 11 ລາວ ພ.ສ. 2568 ເປັນມື້ທອດຖວາຍຜ້າກະຖິນ ແລະ ຕັກບາດຖວາຍທານແດ່ພະສົງຢ່າງເປັນທາງການ. ອັນນີ້ກໍເປັນຂ່າວບຸນ ງານກະຖິນ ວັດນາໂພຄອຍ ເມືອງໄຊເສດຖາ ບ້ານນາຄວາຍໃຕ້ ຈະໄດ້ຈັດຂຶ້ນໃນວັນທີ 17 ທີ 17 ຈະເປັນມື້ຫ້າງຫາກະກຽມ ສູດປະລິດຕະມຸງຄຸນ, ວັນທີ 18 ຈະເປັນມື້ຕັກບາດ ຖວາຍກະຖິນສາມັກຄີ, ກໍຖືວ່າເປັນການສຳເລັດເສັດສິ້ນໃນວັນທີ 18 ເນາະ. ຊັ້ນເຈົ້າພາບເຈົ້າສັດທາກໍເປັນແມ່ອອກເລີດເນາະ ສີຫາລາດ ເປັນສັດທາຫຼັກ ພ້ອມດ້ວຍຍາດຕິພີ່ນ້ອງເພິ່ນ ແລ້ວກະຊາວບ້ານບ້ານນາຄວາຍ ເບິດບ້ານ ເປັນເຈົ້າພາບເຈົ້າສັດທານຳກັນ. ໃນງານບຸນຂອງພວກເຮົານີ້ກະຖືວ່າເຊີນຊວນເບິດ ບໍ່ວ່າແຕ່ຢູ່ໃນປະເທດ ຕ່າງປະເທດ ຜູ້ມີຈິດໃຈໃສສັດທາ ກໍຊ່ວຍກັນຜູ້ລະເລັກຜູ້ລະນ້ອຍ ເປັນເຈົ້າພາບເຈົ້າສັດທາ. ໃນມື້ວັນທີ 17 ນັ້ນເປັນມື້ຫ້າງຫາກະກຽມເຕົ້າໂຮມ ແລ້ວກະຕອນແລງກໍມີສູດປະລິດຕະມຸງຄຸນ ຕັ້ງກອງອັດຖະ ກອງກະຖິນ ກໍຊິມີປະມານສາມກອງ ກອງອັດຖະ ກອງກະຖິນກອງໜຶ່ງເນາະ. ຜູ້ມີສັດທາຢາກມາສ້າງມາສາກໍຂໍເຊີນຊວນເບິດ ບໍ່ວ່າຢູ່ໃນປະເທດ ຫຼືວ່າຕ່າງປະເທດກໍດີ. ກະມື້ວັນທີ 18 ເປັນມື້ຕັກບາດ ແຫ່ ເປັນມື້ແຫ່ງານກະຖິນສາມັກຄີ ຕັກບາດຢາດນ້ຳ ກໍຖືວ່າເປັນການເບິດໃນງານບຸນກະຖິນ ກໍຖືວ່າເປັນມື້ວັນທີ 18 ເນາະ. ຊັ້ນກໍຂໍອະນຸໂມທະນານຳເຈົ້າພາບເຈົ້າສັດທາທີ່ໄດ້ເສຍສະຫຼະເວລາມາຮ່ວມບຸນງານກະຖິນໃນຄັ້ງນີ້. ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາທຸກປະການ ທຸກອາດທຸກຕົນທຸກຄົນດ້ວຍເທີ້ນ. ສາທຸ. ສ່ວນເຈົ້າພາບເຈົ້າສັດທາຫຼັກຂອງການຈັດງານໃນຄັ້ງນີ້ ແມ່ນທ່ານນາງເລີດ ສີຫານາດ ແລະ ການຮ່ວມແຮງຮ່ວມໃຈຂອງປະຊາຊົນພາຍໃນບ້ານ ແລະ ຜູ້ມີຈິດໃຈສັດທາທົ່ວໄປ ໃນການຊ່ວຍສະໜອງທຶນທາງວັດ ເພື່ອປັບປຸງສະຖານທີ່ປະກອບພິທີທາງສາສະໜາ ແລະ ຮັກສາປະເພນີທຳອັນດີງາມໃຫ້ຄົງຢູ່ຕໍ່ໄປ. ຜູ້ປະສົງຈະຮ່ວມບຸນ ຫຼື ຈອງເຈົ້າພາບກະຖິນ ສາມາດຕິດຕໍ່ໄດ້ທີ່ເບີ 020 9666 5545.